ໂດຍບໍ່ຮູ້ສາເຫດ, ທ່ານຕ້ອງຮີບຮ້ອນໃຈໄປແຈ້ງນາຍບ້ານ, ສັດຕະວະແພດບ້ານ ຫຼື ໂທລະສັບມາໄດ້ທີ່ນຳເບີ 166 ຕະຫຼອດໂດຍບໍ່ເສຍເງິນຄ່າໂທ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ທ່ານຜູ້ຊົມຄົງຈະແປກໃຈວ່າເປັນຫຍັງພວກເຮົາຈຶ່ງເວົ້າປະໂຫຍກດັ່ງກ່າວນີ້ໃນຕອນທ້າຍຂອງລາຍການທຸກໆຄັ້ງ. ສະນັ້ນ, ມື້ນີ້ລາຍການຮູ້ທັນໄຂ້ຫວັດສັດປີກ ຈະພາທ່ານໄປຮູ້ເຖິງຄວາມສຳຄັນຂອງການລາຍງານດັ່ງກ່າວ. ພະຍາດໄຂ້ຫວັດສັດປີກເຮັດໃຫ້ສັດປີກຕາຍເປັນຈຳນວນຫຼວງຫຼາຍ ແລະ ສາມາດແຜ່ເຊື້ອຢ່າງໄວວາ. ແຕ່ວ່າອາການຂອງພະຍາດໄຂ້ຫວັດສັດປີກແມ່ນຄ້າຍຄືກັນກັບພະຍາດອື່ນໆ ເຊັ່ນ ພະຍາດອະຫິວາສັດປີກ ແລະ ພະຍາດໄກ່ຕາຍຫ່າ. ຖ້າສັດປີກຂອງທ່ານຕິດເຊື້ອພະຍາດໄຂ້ຫວັດສັດປີກ, ພະຍາດຈະແຜ່ເຊື້ອຢ່າງໄວວາໃນບ້ານຂອງທ່ານ ແລະ ເຮັດໃຫ້ສັດປີກຢູ່ໃນເຂດບ້ານຂອງທ່ານຕາຍເກືອບໝົດ ຫຼື ຈົນໝົດ. ນອກຈາກນັ້ນ, ພະຍາດໄຂ້ຫວັດສັດປີກຍັງສາມາດແຜ່ເຊື້ອໄປຫາບ້ານອື່ນ ຫຼື ຖ້າສັດປີກ ຫຼື ໄຂ່ ຫຼື ຂົນ ໄດ້ຖືກຂົນສົ່ງຢູ່ໃນບ້ານ ຫຼື ອອກນອກບ້ານ. ແມ່ນແຕ່ຄົນຢູ່ໃນບ້ານຂອງທ່ານກໍສາມາດເປັນພາຫະແຜ່ເຊື້ອໄປຫາບ່ອນອື່ນໄດ້. ເພື່ອຢັບຢັ້ງພະຍາດທີ່ຮ້າຍແຮງນີ້ໄດ້ ແລະ ເພື່ອເປັນການປ້ອງກັນເພື່ອນບ້ານ ແລະ ຄອບຄົວຂອງທ່ານ, ທ່ານຕ້ອງໂທ ແລະ ລາຍງານເມື່ອທ່ານພົບເຫັນສັດທີ່ມີອາການປ່ວຍ, ເຫງົາ ຫຼື ຕາຍ. ເຫດຜົນທີ່ວ່າເຮົາລາຍງານເນາະ ເພາະວ່າຖ້າວ່າພວກທ່ານລາຍງານຫັ້ນນະ, ລາຍງານໃຫ້ສັດຕະວະແພດບ້ານ ຫຼືວ່າທ່ານນາຍບ້ານ, ພວກທ່ານຈະມີຜົນປະໂຫຍດເນາະ. ໜຶ່ງລະແມ່ນວ່າສັດຕະວະແພດບ້ານ ຫຼືວ່ານາຍບ້ານຫັ້ນຈະສາມາດໃຫ້ຄຳແນະນຳແກ່ທ່ານໄດ້ວ່າທ່ານຄວນເຮັດແນວໃດກ່ຽວກັບສັດປີກຂອງທ່ານເນາະ ອັນໜຶ່ງ. ອັນສອງມາຫັ້ນ ເຮົາຈະສາມາດຢັບຢັ້ງ ສະກັດກັ້ນບໍ່ໃຫ້ເຊື້ອພະຍາດດັ່ງກ່າວຫັ້ນແຜ່ຂະຫຍາຍໄປສູ່ວົງກວ້າງ. ອັນສາມມາຫັ້ນ ຈະຊ່ວຍໃຫ້ເຮົາຮູ້ວ່າ ເຮົາຈະປ້ອງກັນບໍ່ໃຫ້ເຮົາຕິດຕໍ່ຈາກເຊື້ອພະຍາດນັ້ນໄດ້ວິທີໃດ. ແລະ ອັນທີສີ່ມາ ຖ້າຫາກວ່າຕິດເຊື້ອຍ້ອນພະຍາດໄຂ້ຫວັດສັດປີກ ເຮົາກໍຈະສາມາດໄດ້ຮັບການຊົດເຊີຍຈາກລັດຖະບານ. ດັ່ງນັ້ນ, ການລາຍງານສະພາບການຕ່າງໆທີ່ກ່ຽວຂ້ອງກັບບັນຫາດັ່ງກ່າວ ຈຶ່ງເປັນຂັ້ນຕອນສຳຄັນໃນການສະກັດກັ້ນການແຜ່ລະບາດຂອງເຊື້ອພະຍາດໄຂ້ຫວັດສັດປີກຈາກເຂດນີ້ໄປຫາເຂດອື່ນ. ທ່ານສາມາດລາຍງານຕໍ່ສັດຕະວະແພດ ຫຼື ນາຍບ້ານຂອງທ່ານ ເພື່ອທ່ານຈະໄດ້ຮັບຄຳແນະນຳ ແລະ ຄວາມຊ່ວຍເຫຼືອຢ່າງວ່ອງໄວ. ຜ່ານການລາຍງານ, ທ່ານຈະໄດ້ຮັບຄວາມຊ່ວຍເຫຼືອ, ດັ່ງນັ້ນ, ທ່ານຈຶ່ງຈະສາມາດຮູ້ໄດ້ວ່າພະຍາດທີ່ກຳລັງເກີດຂຶ້ນໃນສັດປີກຂອງທ່ານນັ້ນ ແມ່ນພະຍາດໄຂ້ຫວັດສັດປີກແທ້ຫຼືບໍ່. ຖ້າແມ່ນພະຍາດໄຂ້ຫວັດສັດປີກ, ຊ່ຽວຊານຈະໃຫ້ຄຳແນະນຳວ່າເຮັດແນວໃດຈະຢັບຢັ້ງການແຜ່ເຊື້ອຕໍ່ໄປອີກ ແລະ ພວກເຂົາເຈົ້າຈະມາຊ່ວຍທ່ານທັນທີ ແລະ ການກະທຳທີ່ໄດ້ຜົນເພື່ອປ້ອງກັນຄອບຄົວ ແລະ ເພື່ອນບ້ານກໍຄືໂຕຂອງທ່ານເອງ. ພ້ອມນັ້ນກໍຍັງເປັນການປ້ອງກັນບໍ່ໃຫ້ແຜ່ເຊື້ອຕໍ່ໄປອີກ. ເພື່ອຢັບຢັ້ງພະຍາດ, ມີວິທີທາງໜຶ່ງທີ່ໄດ້ຜົນ ແມ່ນໃຫ້ທ່ານລາຍງານ ຫາກທ່ານສົງໄສວ່າສັດປີກຂອງທ່ານຕິດເຊື້ອ ຫຼື ຕາຍຍ້ອນພະຍາດແມ່ນພະຍາດໄຂ້ຫວັດສັດປີກ, ແລ້ວພະນັກງານຈະໄດ້ປະຕິບັດການຂ້າທຳລາຍສັດປີກທີ່ຕິດເຊື້ອ ແລະ ຕາຍ, ພ້ອມທັງຊົດເຊີຍເງິນໃຫ້ກັບທຸກສັດປີກທີ່ຖືກຂ້າທຳລາຍໄປແລ້ວ. ຖ້າທ່ານບໍ່ລາຍງານ, ທ່ານຈະບໍ່ໄດ້ຮັບເງິນຊົດເຊີຍ, ເຖິງແມ່ນວ່າສັດປີກຂອງທ່ານຈະຕາຍດ້ວຍພະຍາດນີ້ກໍຕາມ. ກ່ອນເຈົ້າຊິຈັບໄກ່ຕາຍຫັ້ນນະ ໃຫ້ເຈົ້າໃສ່ສົບມືກ່ອນເດີ ແລ້ວຈັ່ງຄ່ອຍຈັບໄກ່ຕາຍຫັ້ນໃສ່ໃນຖົງຢາງ. ແລ້ວຄັນໄກ່ເຈົ້າຕາຍເປັນຈຳນວນຫຼວງຫຼາຍຫັ້ນ ກໍໃຫ້ຂຸດຂຸມຝັງເລິກປະມານແມັດ 50 ຂຶ້ນໄປ. ແລ້ວຂຸມຫັ້ນໃຫ້ໄກຈາກນ້ຳສ້າງ ແລະ ໜອງນ້ຳເດີ ຂຸດໄກໆໂລດ. ພື້ນຂຸມຫັ້ນນະ ກ່ອນຊິເອົາສັດລົງຫັ້ນ ກໍເອົາປູນຂາວຫັ້ນໂຮຍກ່ອນ ແລ້ວຈັ່ງເອົາສັດຕາຍຫັ້ນວາງໃສ່. ຫຼັງຈາກຝັງລຽບຮ້ອຍແລ້ວ ກໍໃຫ້ປູນຂາວຫັ້ນໂຮຍປາກຂຸມອີກ. ແລ້ວອຸປະກອນທີ່ເຈົ້າໃຊ້ໃນການຝັງສັດຫັ້ນ ຢ່າສົບໄປຖິ້ມບ່ອນອື່ນໃດ໋ ໃຫ້ເອົາລົງຖັງ ແລ້ວກໍນ້ຳມັນຫວດໄຟຈູດໂລດ. ໄປ ເຈົ້າໄປເຮັດຊະ ຂ້ອຍຊິໄປບອກໃຫ້ນາຍບ້ານເພິ່ນຮູ້ນຳກ່ອນ. ຢ່າລືມ ບໍ່ກິນ, ບໍ່ຂາຍ, ບໍ່ຊື້ ສັດປີກທີ່ມີອາການຜິດປົກກະຕິ ແລະ ທີ່ສຳຄັນ ທ່ານຕ້ອງຮີບຮ້ອນໃຈ ເມື່ອພົບເຫັນສັດເຫງົາ ຫຼື ຕາຍໂດຍບໍ່ຮູ້ສາເຫດ, ທ່ານຕ້ອງໄປແຈ້ງນາຍບ້ານ, ສັດຕະວະແພດບ້ານ ຫຼື ໂທສາຍດ່ວນມາຫາພວກເຮົາທີ່ນຳເບີ 166 ໄດ້ຕະຫຼອດ ໂດຍທີ່ບໍ່ເສຍຄ່າໂທ. ແລະ ໃນຕອນຕໍ່ໄປ ພວກເຮົາຈະມາພົບກັນໃໝ່ ໃນຕອນທີ່ມີຊື່ວ່າ ພວກເຮົາຈະເຮັດແນວໃດເມື່ອເກີດມີການລະບາດ? ຕອນນີ້ ຕາຕ້າ ແລະ ທີມງານຮູ້ທັນໄຂ້ຫວັດສັດປີກ ຕ້ອງຂໍລາໄປກ່ອນ. ສະບາຍດີ.